ນີ້ ເລີ່ມຊຽນແລ້ວໄດ໋ ເລີ່ມຊຽນແລ້ວໄດ໋. ເອີ ເພິ່ນສ້າງບາດໜຶ່ງເມື່ອຍລະ. ໂວ້ ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງມີນາສາວຫຼວງພະບາງເດີທຸກຄົນ. ສະບາຍດີກັນຕອນເຊົ້າເລີຍທຸກຄົນ. ມື້ນີ້ກໍຄືຊິພາທຸກຄົນໄປຂຸດເບ້ຍຢາງທຸກຄົນເນາະ. ເນື່ອງຈາກວ່າເຂົາເຈົ້າບອກໄປຂຸດໃຫ້ຕັ້ງແຕ່ພຸ້ນທຸກຄົນເນາະ ຕັ້ງແຕ່ວັນທີ 20 ວັນທີ 25 ເນາະ ປະມານວັນທີ 20 23 ນີ້ແຫຼະ ເຂົາເຈົ້າບອກໄປຂຸດນະ ແຕ່ວ່າພວກມີນາຄາໄປນາທຸກຄົນເນາະ ຄາໄປດຳນາ ຄາໄປເບິ່ງເຂົາເຈົ້າດຳນາລົກກ້າ ກໍເລີຍວ່າບໍ່ທັນໄດ້ຂຸດ. ລອບນີ້ເຂົາເຈົ້າບອກວ່າປະມານ 25 26 ທຸກຄົນເນາະ ກໍເລີຍວ່າມາຂຸດໃຫ້ເຂົາເຈົ້າ ເພາະວ່າຖ້າແຕ່ເຮົາທຸກຄົນເນາະ ເພາະວ່າເຮົາກະບໍ່ວ່າງແດ່ຊີ້ນະ ເພາະວ່າລົດກໍຄືຊິເອົາລົດເຮົາໄປຕ່າງໄປໃຫ້ເຂົາເຈົ້າຢູ່ພຸ້ນທຸກຄົນເນາະ. ດຽວຈັ່ງວ່າກັນໃໝ່ຢູ່ໃສນະ. ດຽວຄລິບນີ້ກໍຄືຊິພາທຸກຄົນໄປຂຸດເບ້ຍຢາງກ່ອນ. ຕອນນີ້ກໍຄືມາເປີດຄລິບຢູ່ທີ່ສວນຢາງທຸກຄົນເນາະ ຢູ່ສວນຢາງຂອງແມ່ຈັນນັ້ນເອງ. ທຸກຄົນເອີຍ ຕາເຫຼືອໃຈຄັກ. ຕອນພວກມີນາບໍ່ກຣີດຢາງຫັ້ນນະ ມື້ທີ່ເຂົາເຈົ້າດຳນາຫັ້ນນະ ມີນາດຳນາລົກກ້າ ບໍ່ມີຝົນຈັກໜ້ອຍທຸກຄົນ ບໍ່ມີຝົນເລີຍ ມີແຕ່ແບບແດດແລ້ວກໍບົດຊີ້ນະ. ແຕ່ພໍແບບມື້ພວກມີນາກຣີດຢາງທຸກຄົນເນາະ ມາມື້ວານນີ້ ເພາະວ່າເຮົາບໍ່ໄດ້ກຣີດຢາງສອງມີດລະ ສອງມື້ລະທີ່ວ່າເຮົາຄາດຳນາທຸກຄົນເນາະ ຄາໄປນາ. ມື້ວານນີ້ກໍເລີຍພາກັນມາກຣີດຢາງ ແລ້ວປະມານ 11 ໂມງທຸກຄົນເນາະ ເກືອບທ່ຽງນີ້ແຫຼະ ພໍດີກິນເຂົ້າທ່ຽງແລ້ວ ກຳລັງຊິອອກມາທຸກຄົນ ກິນເຂົ້າທ່ຽງແລ້ວກຳລັງຊິອອກມາ ຕອນບ່າຍ 1 ໂມງ ພໍດີມາຫານ້ຳກົດ ກຳລັງຊິຢອດຢາງທຸກຄົນ ປາດ ຝົນມາບັກແຮງ ແບບຝົນມາບັກແຮງ ແບບລາດມາເລີຍທຸກຄົນ ບໍ່ທັນໄດ້ເອົາເລີຍ ທັນໄດ້ຢອດປະມານແຖວໜຶ່ງນີ້ແຫຼະ ກັບຕົ້ນຕານແລ່ນໃສ່ກັນ. ສຸດທ້າຍວ່າ ໂອ້ຍ ທຳອິດກໍມາຄ່ອຍຢູ່ ຈັກໜ້ອຍລະແບບມາແຮງບາດດຽວເລີຍຈັ່ງຊີ້ນະ. ຕົ້ນຕານກໍແບບ ໂອ້ຍ ບໍ່ທັນລະ ບໍ່ທັນລະ ຖິ້ມໄປເລີຍທຸກຄົນ ທັງໆທີ່ແບບກຣີດໝົດສວນໃດ໋ ຢາງກຣີດໝົດສວນນະ ເກືອບພັນທຸກຄົນເນາະ. ບໍ່ໄດ້ຢາງຈັກໜ້ອຍ ໄດ້ຢາງແຖວດຽວ ໄດ້ຢາງຄົນລະແຖວເນາະ ມີນາໄດ້ແຖວໜຶ່ງ ຕົ້ນຕານໄດ້ແຖວໜຶ່ງ. ແຕ່ວ່າບັງເອີນທຸກຄົນ ມື້ໃດທີ່ແບບຝົນຊິຕົກກໍຄື ມື້ໃດທີ່ແບບຝົນຊິຕົກມາກໍຄືຢາງມັນຈະອອກທຸກຄົນເນາະ ຢາງມັນຈະອອກ ຄືແບບກຣີດປົກກະຕິຊີ້ກໍບໍ່ປານໃດທຸກຄົນ ແຕ່ວ່າແບບພໍຝົນແບບຢາງຊິມາລາດຝົນປຸບ ຢາງອອກຫຼາຍປັບເລີຍ. ມື້ນີ້ກໍບໍ່ໄດ້ກຣີດຕາມເຄີຍທຸກຄົນ ເພາະວ່າຝົນຫາກະຕົກຫວ່າງເຊົ້າ ປະມານ 3-4 ໂມງເຊົ້ານີ້ແຫຼະ ຝົນຫາກະຕົກນະ. ຕອນນີ້ກໍຄືຖ້າຕົ້ນຕານ ທຸກຄົນຊິງົງວ່າເຂົ້າມາຫຍັງທຸກຄົນເນາະ ເຂົ້າມາເອົາເກີບໂບກ ແລ້ວກະຢາກັນຍຸງທຸກຄົນ ເນື່ອງຈາກວ່າຢູ່ພຸ້ນຫັ້ນຍຸງຫຼາຍໆທຸກຄົນເນາະ ບ່ອນທີ່ເຮົາຊິໄປຂຸດເບ້ຍຢາງ ກະເປັນບ່ອນດຽວກັບທີ່ເຮົາໄປຕິດອັນນັ້ນໄດ້ທຸກຄົນ ບ່ອນທີ່ເຮົາໄປຕິດຕາໄວ້ຫັ້ນແຫຼະ. ແຕ່ວ່າມື້ນີ້ເຂົາເຈົ້າເອົາປະມານ 300 ທຸກຄົນເນາະ ເພາະວ່າເຮົາກໍມີບໍ່ຫຼາຍຫັ້ນນະ ເຮົາມີບໍ່ຫຼາຍກໍເລີຍວ່າ ຄັນຖ້າສົມມຸດວ່າມີຫຼາຍ ເຂົາເຈົ້າກໍເອົາຫຼາຍ ແຕ່ວ່າອັນນີ້ເຮົາບໍ່ມີທຸກຄົນເນາະ ເຮົາມີແຕ່ໝ່ອງ 400-500 ຫຍັງຈັ່ງຊີ້ລະ ກໍຊິປັນໃຫ້ພີ່ນ້ອງແດ່ຈັ່ງຊີ້ນະ ປັນເອົາໄປປູກແດ່ ກໍເລີຍວ່າເອົາໃຫ້ເຂົາເຈົ້າ 300 ແລ້ວກໍເຂົາເຈົ້າໄປເອົາກັບຄົນອື່ນອີກຕື່ມ 700 ທຸກຄົນເນາະ ກໍພໍດີເປັນ 1,000. ໄປ ດຽວໃຫ້ຕົ້ນຕານຈູດຢາກັນຍຸງ ດຽວມີນາໄປເອົາເກີບໂບກທຸກຄົນເນາະ ແລ້ວດຽວເຮົາອອກໄປກັນ. ດຽວຈັກໜ້ອຍຝົນຊິຫຳຫົວທຸກຄົນ ຟ້າບົດໆມາເລີຍ. ໄປ ດຽວໄປເຈີກັນຢູ່ພຸ້ນເດີ ບາຍບາຍ. ມາຮອດແລ້ວ ຕາຍເຈັບຄໍ ປ້າ ສະອອນໜໍ່ທຸກຄົນນະ ແບບໜໍ່ຂຶ້ນມາແລ້ວບໍ່ມີໃຜຫັກໄປກິນນະ ມັນຂຶ້ນເປັນໄມ້ໝົດເລີຍ. ຕາຍ ດຽວນີ້ເນາະ ຄົນເນາະ ຄົນມາເຖົ້າແຮງ ເຫັນໜໍ່ຕັ້ງຂຶ້ນຊິກໍຢາກຖ່າຍຮູບ. ຕົກມາປີນີ້ຂ້ອຍຄືເຖົ້າຄັກ ເຫັນອີ່ຫຍັງງາມໆກໍຢາກຖ່າຍຮູບເອົາໝົດ. ເຮົາສັບສັກກຣີດຢາງທຸກຄົນ ເພາະວ່າຜົມສັກໃສ່ໝວກ. ໂອ້ ຊິມາຮອດເດີຫັ້ນເນາະ. ປ້າ ຝົນຊິບໍ່ຕົກຫາມາບໍ່? ມື້ນີ້ເປັນວັນສິນໃຫຍ່ທຸກຄົນເນາະ ເຂົາເຈົ້າວ່າຝົນຊິລິນວ່າຊັ້ນ ແຕ່ໄມ່ຮູ້ວ່າຈະລິນຫຼືບໍ່. ຕ້ອງຕັດເອົາກ່ອນເນາະ ຄົນເນາະ ຄືຕອນນັ້ນເນາະ ຕອນນັ້ນກໍຄືເຮົາຈ້າງເຂົາເຈົ້າມາຂຸດເນາະ ໄດ້ຕັ້ງ 2,000 ປາຍ 2,000 ປາຍ 3,000 ປາຍ ມາແຖວນີ້ມາຂຸດເອົາເອງ. ມັນໜ້ອຍ ຄັນມັນຫຼາຍກໍຈ້າງ. ຢາກຂ້າມໄປເດ້ ນີ້ມັນຂ້າມຝັ່ງກ່ອນທຸກຄົນ. ໂອ້ ໂຕນັ້ນຄືໃຫຍ່ແທ້. ນັບໄປພ້ອມຫວາ? ບໍ່ໄດ້ນັບຫວາ? ຂຸດແລ້ວຈັ່ງນັບຫວາ? ຟັນແລ້ວກໍນັບພ້ອມບໍ່? ໂອ້ ໂອ້ຍ ໃຫຍ່. ທຸກຄົນເບິ່ງບັນຍາກາດ ເບິ່ງໝອກພຸ້ນນະ. ປ້າ ໂຄດງາມເນາະ ທະເລໝອກ. ເຮົາມີບໍ່ເຫັນຫຍັງທຸກຄົນ ເຫັນແຕ່ສວນຢາງ. ໄຄແຕ່ວ່າເພິ່ນເນາະ ດິນຂຸດອ່ອນຂຸດງ່າຍເພິ່ນເນາະ ເບິ່ງເນາະ ເພາະວ່າຝົນຕົກຫ້າມໃສ່ທຸກຄົນ. ດິນແບບເປັນຕາຂຸດງ່າຍຢູ່ເດ້ນີ້. ພ້ອມສັກວ່າຂຸດງັດເລິກໆ ວ່າຊັ້ນ ພ້ອມສັກວ່າເອົາຮາກເລິກໆ ສັກບອກ. ຝັ່ງນີ້ແມ່ນພ້ອມສັກຕິດ ເບິ່ງຝັ່ງເຮົາກໍຊິຕິດຢູ່ຫວາ? ຮະ ຕິດຫວາ? ນຸ່ງ ບໍ່ໄດ້ມັດອະໄລ. ໂອ້ ນ້ຳຝົນນ້ຳອັນ ບໍ່ມີນາວ່າຊິມາເລາະຕິດອີກ ກໍຍັງບໍ່ທັນໄດ້ມາເລາະຊ້ຳທຸກຄົນ ເພາະວ່າເຮົາເອົາພັດຢາງເນາະ ເນາະ ພ້ອມສັກ ເຮົາໄປເຂົ້າໄປນາກໍບໍ່ໄດ້ຕັດພັດຢາງອອກມາ ເພາະວ່າບໍ່ຄ່ອຍມີເວລາທຸກຄົນເອີຍ ບໍ່ຄ່ອຍມີເວລາໄດ້ມາເບິ່ງເລີຍນະ. ຕັ້ງແຕ່ມາຕິດຕອນນັ້ນພຸ້ນທຸກຄົນເນາະ ແລ້ວກໍບໍ່ໄດ້ເຂົ້າມາເລີຍ. ຕົວນີ້ ຕົວຍຸງເຂົ້າດັງ. ເອົາ ມັນຄືຕັດສູງແທ້? ແຄ່ນີ້. ໂອ້ ຍຸງບັກຫຼາຍໆທຸກຄົນ. ໄປ ດຽວມີນາກໍຊິເລາະໆຕັດໃນສວນນ້ຳຕານທຸກຄົນເນາະ ໃຫ້ມັນໄດ້ຈັກ 300 ປາຍໜ້ອຍໜຶ່ງ ມີຄົນມາແຖມປະມານສອງສາມຕົ້ນເນາະ. ອັນນີ້ຂອງຊື້ຂອງຂາຍ. ດຽວນີ້ອີ່ແມ່ຂາຍສົ່ງໃຫ້ເຂົາເຈົ້າເທົ່າໃດ ເພິ່ນເບົາລະ 10 ພັນບໍ? ຕາຂຽວ. ຕາຂຽວເບົາລະ 10 ພັນ ຄັນວ່າໃສ່ເບົາລະແມ່ນ 25 ຫຼື 30 ພັນເດ້ທຸກຄົນ. ຖືວ່າແພງຂຶ້ນເດ້ເນາະ ແຕ່ວ່າເຂົາເຈົ້າຂາຍແພງເດ້ທຸກຄົນ ຕາຢາງຫັ້ນນະ ເຂົາເຈົ້າຂາຍເບ້ຍໜຶ່ງຕັ້ງ 13 14 ພັນ. ຖືວ່າພວກເຮົານີ້ຖືວ່າຂາຍຖືກລະ ແລ້ວກໍແບບຄຸນນະພາບແບບຢ່າງນີ້ເລີຍ ຄຸນນະພາບເກີນຮ້ອຍ. ດຽວມີນາໄປເອົາພ້າມາຕັດສວນນ້ຳຕານກ່ອນທຸກຄົນ. ໄປທຸກຄົນ ດຽວມາຕັດຕົ້ນກັນ ຕັດກ້ານ. ໂຢ ປາ ຄັກເນາະ ປາໃຫຍ່. 200-300 ນີ້ເບິ່ງຄືອັນນັ້ນເດ້ທຸກຄົນ ແຕ່ວ່າຫຼາຍໄປຄືເຄິ່ງໜຶ່ງເນາະ ມັນເກືອບໝົດບໍ? ຕັດເລີຍ ເນາະ ເ ຮົາເອົາໄປສົ່ງໄກເດ້ທຸກຄົນເອີຍ ນີ້ນະ. ເຫັນບໍ່? ຮະ? ເຮົາຕັດເລີຍ ຂຸດ. ເລາະ ຂຸດເລາະ ເຮົາຕັດ. ໂອ້ ແຕ່ລະໜ່ວຍມັນອີ່ພໍ່ ອັນ ອີ່ພໍ່ລາວກໍຕິດ. ຝົນຊິມາອີກແລ້ວ. ຍັງຂຶ້ນຢູ່ເລີຍ. ຮະ? ສຽງຫຍັງ? ສະອອນເນາະ ຈ້າ ຈ້າ. ມັນສຽງໂຕຫຍັງ? ປາໄທເກີ ຕົວເອງຕົດມື້ວານນີ້ນະ ແລ້ວເຂົາລະຖາມວ່າ ໄທເກີຕົດ ບໍ່ແມ່ນນີ້ນະ ສຽງໂຕກົບຮ້ອງຢູ່ນະປ່າເກີນະ ວ່າຊັ້ນເດ້. ສຽງກົບຮ້ອງຢູ່ປ່າເກີ. ໂອ້ ຕົວນີ້ກໍບັກງາມເນາະ ບໍ່ຕິດວ່າຕົວນີ້ນະ ລໍບໍ່ໄດ້ວ່າ. ແລ້ວມັນຄືຕັດສູງແຮງແທ້. ວ່າຊິຂຶ້ນຫຼືບໍ່ ແຕ່ວ່າພໍ່ສັກບອກວ່າມັນລອດ. ພໍ່ສັກບອກວ່າລອດແນ່ນອນ ແຕ່ວ່າເຮົາຍັງບໍ່ຮູ້ ເພາະວ່າມື້ນັ້ນຫາກະຈັກມື້ທຸກຄົນເນາະ ແຕ່ວ່າພໍ່ສັກບອກວ່າ ຄັນຖ້າວ່າໂຕໃດທີ່ແບບຕາມັນຊິຕິດທຸກຄົນ ແບບປະມານແບບອັນ 2-3 ມື້ 3-4 ມື້ມັນກະຕິດເຂົ້າຈັ່ງຊີ້ນະ ພໍ່ສັກເວົ້ານະ. ໂອ້ ຕົວນີ້ເສຍດາຍເນາະ ເສຍດາຍທີ່ບໍ່ໄດ້. ໂອ້ ໄປຫາກະສະຜົມ ຝົນຕົກໃສ່ຫົວໝົດ. ທຸກຄົນ ໃຜທີ່ແບບກາຢາງໄດ້ດີທຸກຄົນເນາະ ແບບກາຢາງໄດ້ດີ ແລ້ວກະຕິດຕາຢາງທີ່ແບບວ່າດີ ແບບມັນອອກໄດ້ດີ ມັນງາມອະທຸກຄົນ ບອກເລີຍວ່າໄດ້ຂາຍດີຍາມນີ້ນະ ເພາະວ່າເຂົາເຈົ້າກຳລັງແບບເລີ່ມຊື້ຢາງໄປປູກຫຼາຍໆ ທຸກຄົນ ແລ້ວກະແບບດິນຕາມແຄມທາງຊີ້ນະ ທັງໆທີ່ແບບເຄີຍເປັນດິນແບບວ່າ ເປັນດິນປ່າຕຶບໆມາກ່ອນ ແຕ່ວ່າແບບພໍມາດຽວນີ້ຫັ້ນນະ ເຂົາເຈົ້າຈ້າງລົດອີ່ຫຍັງມາດຸດເອົາ ເຂົາເຈົ້າຈ້າງລົດມາດຸດມາໄຖສຸອອກໝົດ ແລ້ວກະກຽມປູກຢາງໃສ່ທຸກຄົນເນາະ ແຄມທາງແຖວນີ້ນະ. ແຕ່ກີ້ແບບມີນາມາທຳອິດຫັ້ນນະ ແຖວນີ້ບໍ່ເຫັນຜູ້ໃດປູກຢາງເລີຍ ແຕ່ວ່າພໍມາແບບປີໜຶ່ງສອງປີຫຼັງທຸກຄົນເນາະ 2-3 ປີຫຼັງຫັ້ນນະ ພໍດີເຂົາເຈົ້າເລີ່ມແບບກຳລັງປູກມາເລີຍຫັ້ນນະ ເລີ່ມແບບກຳລັງມາປູກ ກຳລັງແປງທິດແປງທາງຈັ່ງຊີ້ທຸກຄົນ. ບາງຄົນກໍ ອູ້ ເຫັນເຂົາເຈົ້າເຮັດຄືວ່າໄດ້ຫຼາຍ ຈາກທີ່ແບບເຄີຍເຮັດເປັນຄັງລ້ຽງງົວລ້ຽງຄວາຍທຸກຄົນເນາະ ໄປມ້າງໄປອີ່ຫຍັງອອກ ເອົາງົວເອົາຄວາຍອອກ ໄປເອົາຢາງໄປປູກໃສ່ ເພາະດຽວນີ້ຢາງລາຄາມັນ ຊິວ່າແພງ ມັນກໍບໍ່ໄດ້ແພງທຸກຄົນ ມັນກໍແບບສ່ຳໆກັບລາຄາເງິນອີ່ຫຍັງເຮົາທຸກຄົນເນາະ ເພາະວ່າເງິນເຮົາມັນກໍແບບ ມັນເພີ່ມຂຶ້ນຊີ້ນະ ລາຄາຢາງກໍເລີຍເພີ່ມຂຶ້ນນຳ ເພາະວ່າລາຄາຢາງຂອງເຮົາກໍໄລ່ເປັນແບບ ເປັນພວກເງິນອັນນັ້ນແບບມາສະເລ່ຍໃສ່ທຸກຄົນເນາະ. ທາງນີ້ປູກຢາງກັນໝົດ ເປັນເມືອງແບບສວນຢາງໝົດລະ. ທາງບ້ານມີນາຫັ້ນນະ ມີນາບອກແມ່ມີນາຫັ້ນ ບອກວ່າຊາວເຮັດມັນຕົ້ນຈັກສວນໜຶ່ງທຸກຄົນເນາະ ລະມີນາຊິແບບວ່າໄປກາຫັ້ນນະ ກາອັນໝາກຈຸໝາກຢາ ແລ້ວກະກາປະໄວ້ທຸກຄົນເນາະ ກາປະໄວ້ ແລ້ວກະແບບເຮົາຮຽນຕິດຕາຢາງກະຄ່ອນຂ້າງທີ່ຈະເປັນທຸກຄົນ ແລ້ວກະໄປຕິດຊີ້ນະ ຕິດຂາຍ ຫຼືບໍ່ກະຕິດປູກທຸກຄົນເນາະ ເພາະວ່າທາງນັ້ນກະຄືບໍ່ມີຜູ້ໃດເຮັດທຸກຄົນເນາະ ຖ້າວ່າຊິເຮັດຄືເຮັດຢູ່ໄກໆທຸກຄົນ ຢູ່ບ້ານມີນາຫັ້ນນະ ບ້ານມີນາຫັ້ນຊິເຮັດຢູ່ໄກເລີຍ ແລ້ວກະອີ່ຫຍັງ ແບບເຂົາເຈົ້າກໍແບບທີ່ແບບບໍ່ຮູ້ສຶກສາຈັກຢ່າງທຸກຄົນ ບໍ່ຮູ້ສຶກສາຫຍັງ ຊິຮູ້ກໍແບບເປັນສ່ວນໜ້ອຍ ແຕ່ວ່າສ່ວນຫຼາຍກໍຄືບໍ່ຮູ້ເລີຍ ບໍ່ຮູ້ເລີຍ ແລ້ວກໍບາງເທື່ອແບບຄັນມີຄົນໜຶ່ງໄປທຸກຄົນເນາະ ສົມມຸດວ່າມີຜູ້ນີ້ປູກ ສອງສາມຄົນປູກ ເລີ່ມຮູ້ສຶກວ່າມັນໃຫຍ່ລະ ເລີ່ມໄດ້ຂາຍ ເລີ່ມແບບມີຄົນມີຕິດຕໍ່ຊື້ ມີລາຄາອີ່ຫຍັງແພງຊີ້ກະ ອັນແລະ ອັນນັ້ນນະ ຫຼັງຈາກທີ່ແບບມີມັນຕົ້ນແລ້ວກໍຮື້ຖິ້ມໝົດ ແລ້ວກໍເອົາຢາງພາລາມາປູກໃສ່ທຸກຄົນເນາະ ມັນຊິແບບເປັນມາເປັນຍາມເປັນຍາມເລີຍ. ຕອນນັ້ນກໍຄືຊິເປັນໝາກນັດທຸກຄົນເນາະ ເປັນໝາກນັດທຳອິດເລີຍ ໝາກນັດ ແລ້ວກໍມີແບບເລີ່ມແລກຕົ້ນສຸດໆເລີຍ ໝົດບ້ານເລີຍທຸກຄົນ ທຸກໆຫຼັງຄາເຮືອນ ປູກໝາກນັດໝົດບ້ານເລີຍ ບໍ່ວ່າຈະເຂດໃຕ້ເຂດເໜືອ ບ້ານໃຕ້ບ້ານເໜືອທຸກຄົນເນາະ ຄືເຮັດໝາກນັດໝົດ. ແຕ່ວ່າພໍມາແບບມາຊ່ວງໜຶ່ງກໍຄືໝາກເດືອຍແພງ ສາລີແພງ ກໍຊິປູກໝາກເດືອຍ ປູກສາລີ ແລ້ວກໍ 2-3 ປີມາກໍຮື້ໝາກນັດຖິ້ມໝົດ. ດຽວກໍມາປູກ ບັດນີ້ມາເຮັດເປັນມັນຕົ້ນທຸກຄົນເນາະ ເພາະວ່າມັນຕົ້ນແພງ ມັນຕົ້ນແພງ ແລ້ວກໍແບບອີ່ຫຍັງມັນດີທຸກຄົນເນາະ ແບບວ່າມັນກໍແບບບໍ່ໄດ້ອີ່ຫຍັງຫຼາຍ ແບບເທົ່າໝາກນັດທຸກຄົນເນາະ ແຕ່ໝາກນັດນີ້ແບບຖືກແຮງທຸກຄົນ ແລ້ວແບບໄດ້ໄປຈົກລ່ອງຫຍ້າມືມີນາຫັ້ນນະ ເປັນຮອຍອັນໜາມຂູດໝົດ ຄວາມວ່າເຈັບຄວາມທຸກທຸກຄົນ ເຮັດໝາກນັດຫັ້ນນະ. ແຕ່ວ່າຂາຍກໍແບບຍາມແພງກໍໄດ້ແພງ ຍາມຖືກກໍແບບຖືກແຮງທຸກຄົນເນາະ ຍາມຖືກກໍໜ່ວຍລະ 2-3 ພັນ ຍາມແພງກໍໜ່ວຍລະ 7-8 ພັນ ໜ່ວຍລະ 10 ພັນ ຈັ່ງຊີ້ນະ. ຢູ່ບ້ານມີນາຄືແບບບໍ່ມີໃຜແບບເຮັດຢາງພາລາເລີຍ ໄປນີ້ຄືບໍ່ມີໃຜເວົ້າຫາເລີຍ ເຮັດກໍຄືຈະເປັນ ສ່ວນຫຼາຍກໍຈະແບບສວນມັນຕົ້ນ ສວນມັນຕົ້ນ ສວນມັນຕົ້ນ ໝົດບ້ານເລີຍທຸກຄົນ. ໄປເຮືອນຜູ້ນີ້ກໍຕາກມັນຕົ້ນ ໄປເຮືອນຜູ້ນັ້ນກໍບົດມັນຕົ້ນ ເຮັດມັນຕົ້ນ ຈັ່ງຊີ້ນະ. ຄັນວ່າສົມມຸດວ່າຄັນມີຜູ້ໜຶ່ງແບບໄປເປີດອອກເລີຍທຸກຄົນ ໄປເປີດວ່າ ຕົວນີ້ປູກຢາງຈັ່ງຊັ້ນຈັ່ງຊີ້ ໄດ້ເງິນດີ ກໍຄືຊິດີທຸກຄົນເນາະ. ກໍແບບໄປເຮັດເບຍເຮັດເບົາຢາງຂາຍກໍໜ້າຈະໄດ້ຂາຍດີ ເພາະວ່າຢູ່ບ້ານມີນາຄືຊິແພງໆ ທຸກຄົນ. ແມ່ມີນາບອກວ່າຕອນທີ່ເຂົາເຈົ້າໃສ່ເບົາປະມານ 30 ປາຍພັນທຸກຄົນເນາະ, 30 ປາຍພັນກີບ ຕົກຢູ່ປະມານເບຍລະ 50-60 ບາດນີ້ແຫຼະ. ແຕ່ວ່າມາລອງຊານກໍຄືຄ່ອນຂ້າງທີ່ຈະຖືກທຸກຄົນ ປະມານ 25 ພັນ 25 ພັນ ຫຼືບໍ່ກໍບາງຄົນກໍແພງສຸດໆກໍ 30 ພັນ. ສ່ວນຕາຂຽວກໍ 8 ພັນ 9 ພັນ 10 ພັນ ບາງຄົນກໍດີໆແດ່ກໍ 13 14 ພັນຈັ່ງຊີ້ເນາະ. ແຕ່ບ້ານມີນານີ້ກໍຄື ແມ່ມີນາກໍຢາກຊື້ປູກ ແຕ່ວ່າກໍບໍ່ກ້າຊື້ທຸກຄົນ ຢາກແບບຢາກກ້າ ຢາກປູກເອົາຊີ້ນະ ຢາກຕິດຕາເອົາ ເພາະວ່າເພິ່ນບໍ່ມີຄວາມຮູ້ເລື່ອງຢາງພາລາເລີຍທຸກຄົນ ນອກຈາກແບບວ່າແບບໄປເບິ່ງນຳພີ່ນ້ອງຊີ້ເນາະທຸກຄົນເນາະ. ແຕ່ວ່າແບບສົມມຸດໄປຊື້ນຳເຂົາເຈົ້າວ່າ ຢ່າເອົາພັນນີ້ເດີ ສົມມຸດເອົາ 251 ພັນ 600 ດຽວບາງເທື່ອເຂົາເຈົ້າກໍແບບເອົາຢາງອື່ນປົນມາທຸກຄົນເນາະ ເຊັ່ນໄປແບບພາລໍພາລາບໍ ຍອດດອກຍອດນຳ ທີ່ແບບຢາງທີ່ແບບເປັນຢາງຈີນຈັ່ງຊີ້ນະ ຢາງຈີນທີ່ແບບຢາງບໍ່ຄ່ອຍອອກ ເຂົາເຈົ້າແບບປົນມານຳຫັ້ນນະ ມັນກໍແບບຊິເສຍຖິ້ມທຸກຄົນເນາະ. ປູກກໍແບບປູກລາງຊີ້ນະ. ດຽວມີນາຊິຮຽນແກ່ທຸກຄົນເນາະ ຕິດຢາງ ຕິດຕາຢາງ ຮຽນແບບເຮັດເບົາເຮັດອີ່ຫຍັງຫັ້ນນະ ແລ້ວກໍດຽວໄປເຮັດຂາຍຢູ່ບ້ານທຸກຄົນເນາະ. ດຽວຖ້າອີກຈັກ 2-3 ປີ ຖ້າໃຫ້ແບບ ຖ້າໃຫ້ເຂົາເຈົ້າເລີ່ມຮູ້ຂ່າວເລື່ອງຢາງພາລາກ່ອນ ຖ້າມີຄົນໄປເຜີຍແຜ່ກ່ອນ. ໂອ້ ລົດເດັກນ້ອຍໄປໂຮງຮຽນລະ ເວົ້າຫຼາຍກໍເຈັບຄໍທຸກຄົນເອີຍ. ຕົ້ນຕານເລີ່ມຂຸດແລ້ວນີ້. ອູ້ ເບິ່ງແມ່ ສະອອນວ່າຢາງພາລາຂູດເອົາແທ້ວ່າທຸກຄົນເອີຍ. ເພິ່ນເອົາສົ້ງອັນນີ້ມາເບິ່ງແມ່. ໂອ້ ຂຸດເລິກປານນີ້ເພິ່ນວ່າ ກໍເລິກຢູ່ ເພາະວ່າກໍເກືອບໄດ້ຫ້າງເບິດກ່ອນນີ້ນະ. ຍັງຊິໄດ້ອັນນີ້ຢູ່ເດ້ທຸກຄົນເອີຍ ຍັງຊິໄດ້ເຊາະໄດ້ຫຍັງຢູ່ເດ້ນີ້ ເປັນຈັ່ງຊີ້ນະ. ເພິ່ນນັບຢູ່ບໍ່ນີ້ ໄດ້ຈັກເບຍລະ? ຫຶ? ດຽວຂຸດໆ ເທົ່າທີ່ໃຫ້ໄປເນາະ ກໍໄດ້ຫຼາຍກວ່າເນາະ. ເບິ່ງ ດຽວຊິລອງນັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 ກັບເພິ່ນຂຸດ ພໍດີຄືນມາຕິດໃຫ້ເພິ່ນຕິດເນາະ 14 15 16 17 18 19 20 21 22 23 24 25 26 27 28 29 29 30 31 32 33 34 35 36 37 38 39 40 41 42 43 44 45 46 47 48 49 50 51 52 53 54 55 56 57 58 59 60 61 62 63 64 65 67 68 59 70. ໂອ້ ໄດ້ກໍ ແຕ່ນີ້ ສ່ຳນີ້ມາກໍຍັງ 60-70 ແລ້ວນີ້ນະ. ນີ້ນະ ໄດ້ຢູ່ປະມານ 100 ນີ້ນະ ເຕື່ອຍໝົດນີ້ນະ. ໂອ້ ມັນກໍເກືອບໝົດພຸ້ນແຫຼະນີ້ນະ ຄັນວ່າເວົ້າໄປເນາະ. ຂຸດຊ່ອຍກັນເນາະ ດຽວຈັ່ງຕັດເນາະ. ເຂົາກໍຊິຂຸດໄດ້ຢູ່ບໍ່? ດຽວຂຸດກ່ອນ ບໍ່ເຄີຍຂຸດຈັກເທື່ອ. ມັນນີ້ເອົາຈົກມາຂຸດເລີຍທຸກຄົນເນາະ. ດຽວຊິງັດຕົວນີ້ທີ່ມັນເປັນຜັກນີ້ ດຽວລອງຂຸດກ່ອນ. ເວົ້າຫຼາຍຢາຍຫ້າງທຸກຄົນເອີຍ ເວົ້າຫຼາຍກໍເຈັບຄໍ. ປາ ຈັບສ່ວນກໍຍັງຊິບໍ່ລອດແລ້ວນີ້ນະ ໜັກແທ້ສ່ວນນະ. ໂອ້ ບໍ່ລອດ ບໍ່ຮອດ ບໍ່ຮອດ ຮະ? ຂຶ້ນທາງບໍ່ໄດ້. ເອົາໄປຂຸດໆເນາະ ຂຸດໆ. ໄດ້ບໍ່ນີ້ນະ ສັບໄດ້ບໍ່? ໂອ້ ຕ້ອງຂຸດລົງຊີ້ແມ ຊີ້ແມ ເຂົ້າໃຈບໍ່? ເອົາມາເຮັດຊີ້ລົງ. ມັນກໍເຮັດລົງເລີຍຊີ້ນະ. ເຮັດລົງເລີຍ ເຮັດລົງເລີຍ ກະວ່າມັນຍາວ ໄດ້ຫ້າງກະສັບຊີ້ເລີຍ ສັບຊີ້ເຮົາກໍດີ. ໂຢ. ໂອ້ ເຂົາເກີດ ເນາະ. ສັບດີເດ້ ເບິ່ງເດ້ ບໍ່ຕ້ອງໃຫ້ມັນສັ້ນຫຼາຍ. ຄ່ອຍໃຫ້ສັບ ເວລາສັບຢ່າຖືກແຂ້ງຖືກຂາ. ໄດ້ບໍ່ສ່ຳນີ້ນະ? ໄດ້ລະ. ນີ້ ໄດ້ລະ. ເລາະຂຸດເບ້ຍນ້ອຍໆ ຂຸດງ່າຍ. ຢ່າໂຍນແຮງເດ້ ຕາໄປຕຳ ຕຳມັນບໍ່ອອກ. ແຊບຕາ. ໂອ້ ຄືວ່າຄືມື້ຄືນຈະກິນເຂົ້ານີ້ນະ. ເອົາລະຂຸດເບ້ຍນ້ອຍ ມາອີກລະ. ມີນາມັກເປັນອັນນັ້ນທຸກຄົນເອີຍ ມັກ ອີ່ຫຍັງເກາະ ເຂົາເອີ້ນວ່າຫຍັງເກາະ? ຢອດ. ເອີ ກົດໄຫຼຢອດ ແລ້ວຢູ່ຊື່ກໍແບບທ້ອງບູດຂຶ້ນມາເອງ ແລ້ວກໍແບບຄືຊິປວດຮາກຊີ້ນະ. ເປັນຄົນຫາທຸກຄົນ ນີ້ມີນາໄປຊອກຂຸດຕົ້ນນ້ອຍໆກ່ອນ ມາຂຸດຕົ້ນໃຫຍ່ໆບໍ່ໄດ້ນະ ເພາະຮູ້ສຶກວ່າມັນເຈະມື. ໃຄແຕ່ວ່າມັນດິນອ່ອນ ຂຸດງ່າຍນະເພິ່ນເນາະ. ຄັນວ່າດິນແຂງ ຄືຕົ້ນນັ້ນດິນແຂງນະເພິ່ນເນາະ ຕົ້ນນັ້ນເນາະ. ຕົ້ນນັ້ນກໍອ່ອນຄືກັນຫວາ? ແຂງແມ່ນບໍ່ຕົ້ນນັ້ນນະ? ແຕ່ວ່າຕົ້ນນີ້ດິນອ່ອນ ເພາະວ່າມັນຝົນຕົກມາໃສ່ທຸກຄົນ. ເອີ ດຽວເອົາອັນນັ້ນກ່ອນກໍໄດ້. ນີ້ໃຄແຕ່ວ່າຂຸດງ່າຍ. ຄັນຂຸດ ໂອ້ ຄັນຂຸດຄືຕົ້ນນັ້ນຫັ້ນ ຍັງບໍ່ໄດ້ສ່ຳນີ້ເທື່ອ ເພາະວ່າມັນດິນແຂງ. ອັນນີ້ຢ່າງປີດຽວແຮງຄັກ ບາດດຽວເນາະ ບາດດຽວ. ບໍ່ ແຕ່ວ່າໂຕນີ້ນ້ອຍເດ້ທຸກຄົນ ທີ່ຄັນໃຜທີ່ເບິ່ງຄລິບມີນາແຕ່ຕົ້ນພຸ້ນເນາະ ໂຕນີ້ມັນຊິນ້ອຍກວ່າໂຕນັ້ນຫຼາຍແຮງເລີຍພຸ້ນເນາະ. ໂຕນັ້ນຫັ້ນລຳບັກໃຫຍ່ໆທຸກຄົນ ພີ້ນະ ລຳສ່ຳແຂນສ່ຳຂາຕົ້ນຕານກໍມີ. ຂຸດຍາກເລີຍ. ແມ່ນ ຂຸດຍາກອີກ ແລ້ວຈົນໄດ້ຈ້າງເຂົາເຈົ້າມາຂຸດສາມສີ່ຄົນ ຕອນທີ່ເອົາໄປໃສ່ເບົາຫັ້ນນະ. ໂຕນີ້ກໍຖືວ່າຍັງນ້ອຍຢູ່ ກໍຂຸດພໍດີຂຸດທຸກຄົນ. ໂຕນັ້ນຫັ້ນນະ ນ້ອຍສຸດຈົນຊິສ່ຳນີ້ເລີຍທຸກຄົນເອີຍ. ໃຫຍ່ໆນະ ຂົມໃຫຍ່ຫັ້ນນະ ຈົນພໍ່ໜຸ່ມສັກຈົນວ່າ ປ້າ ແບບເອົາໄປສຽບຖົງຢາງທຸກຄົນ ມັນຈົນແບບຖັງອອກເລີຍ ມັນຂາດເລີຍ. ໄປ ດຽວມີນາໄປຂຸດທາງເບື້ອງນັ້ນ. ນີ້ນ້ຳຕານເລາະຂຸດໂຕໃຫຍ່ ມີນາຊິເລາະຂຸດໂຕນ້ອຍໆທຸກຄົນ. ດຽວມາເບິ່ງກັນນະວ່າ ດຽວມີນາຊິລອງນັບເດີວ່າມີນາຊິໄດ້ຂຸດໄດ້ຈັກເບົາ ວ່າມີນາຊິໄດ້ຂຸດໄດ້ເທົ່າໃດ. ໂອ້ ສ່ຽວແທ້. ດຽວມີນາຊິບໍ່ປົນຂອງຕົ້ນຕານ ມີນາຊິນັບເພາະຂອງມີນາ ວ່າມີນາຊິຂຸດໄດ້ຫຼາຍຢູ່ບໍ່. ໄປ ດຽວໄປຂຸດກັນ. ມາ ເອົາແທ້ລະທຸກຄົນ ດຽວປົດຖົງປົດໄຖ່ເອົາກ່ອນ. ເອົາດີໆລະ. ຫາກສະຜົງວ່ານີ້ ຫຼືມັນຖົມ ຫຼື ນີ້ກໍເປັນຕາຂຸດຢູ່. ນີ້ ເລີ່ມຊຽນແລ້ວໄດ໋ ເລີ່ມຊຽນແລ້ວໄດ໋. ເອີ ຂຸດສາມບາດໜຶ່ງເມື່ອຍລະ. ໂວ້ ໄດ້ຢູ່ບໍ່ນະນີ້? ຂຸດເອົາເລິກກວ່າໜ້ອຍໜຶ່ງແມ່. ໄປ ໂອເຄ ໄປ. ມັນສັບຍາກເວີຍເນາະ. ນີ້ ອັນນ້ອຍ ແຕ່ວ່າຄັນຖ້າສົມມຸດວ່າມັກໃຫ້ກັບຕົວນ້ອຍເພິ່ນນະ ມັນງາມຂຶ້ນອີກເດ້ເພິ່ນເນາະ. ຕົວນີ້ແຫຼະ. ແມ່ນບໍ່? ບໍ່ ຕອນເຮົາໄປສຽບຫັ້ນນະ. ຕົວນ້ອຍຄັກ ຕອນສຽບຫັ້ນ ຕົວນ້ອຍສຽບຄັກທຸກຄົນ ແຕ່ວ່າພໍແບບສົມມຸດວ່າຄັນວ່າເວລາເຮົາເອົາອອກຂາຍ ຜູ້ໃດກໍຢາກໄດ້ຕົວໃຫຍ່ເດ້. ຕົວຈະປິ່ນກົ້ນໃສ່ຂອງຂ້ອຍເດີ. ກະດົງໂລດ. ມນີ້ຄືວ່າຫັກເປັນກວບໆເລີຍ. ໂອ້ ທຸກຄົນເມື່ອຍເລີຍ ຂຸດ ເຂົາເຈົ້າໄປຈ້າງຂຸດເນາະ. ຈ້າງຂຸດ ເບ້ຍນ້ອຍຂຸດງ່າຍກວ່າ. ວ່າ ແບບເບ້ຍລະປີຊີ້ເນາະ. ບາງຄົນໄດ້ 700-800 ບາງມື້. ປໍ ມັນຂຸດມື້ໜຶ່ງເດ້. ແຕ່ວ່າຕົວນ້ອຍມັນຊິບໍ່ແພງ ມັນຊິເບ້ຍລະຈັກຮ້ອຍໜຶ່ງນະ 500-600 ໜຶ່ງບໍ? ແມ່ນບໍ່? ແຕ່ວ່າຄັນຕອນທີ່ເຂົາເຈົ້າມາຂຸດຕອນນັ້ນມັນຂຸດຍາກເນາະທຸກຄົນ ເຂົາເຈົ້າເອົາເບ້ຍໜຶ່ງ 800 ຕອນນັ້ນຫັ້ນນະ ແມ່ຂຸດໃຫ້ເຂົາເຈົ້າເບ້ຍລະ 800 ເນາະ. ເມື່ອຍ ຂຸດໜ້ອຍດຽວໜຶ່ງເມື່ອຍ. ເປັນຫຍັງ? ຂຸດເບິ່ງແມ່. ທ້ອງຈົກສັບໃສ່ອັນນີ້. ນີ້ ປ້າ ອັນນີ້ຄືເຫງົາໃຫຍ່ແທ້. ປ້າ ເຫງົາບັກໃຫຍ່ເນາະ ຄືຊິງາມສຸດ. ແຕ່ວ່າເວລາສຽບນີ້ຍາກສຸດນີ້. ໂອ້ ເຈັບເລີຍ ເບິ່ງດູ ມັນຊ້ຳໝົດແລ້ວວະ. ປ້າ ແມ່ນແທ້ທຸກຄົນນີ້ ຊ້ຳເລີຍ ຕຶກສະບັກແຮງ. ນີ້ມາໄປລໍຂຸດກ່ອນທຸກຄົນ ແລ້ວດຽວມາຖ້າເບິ່ງກັນວ່າ ເຮົາມາຂຸດ ເລີ່ມຂຸດຕອນຈັກໂມງ ແລ້ວດຽວມາຖ້າເບິ່ງກັນ. ຂຸດນີ້ຊິໃຊ້ເວລາປະມານເທົ່າໃດທຸກຄົນ? ຂຸດນີ້ ຂຸດໝົດນີ້ຊິໄດ້ເທົ່າໃດ? ຊິໄດ້ຈັກຮ້ອຍທຸກຄົນເນາະ ນີ້ນະ ແຄ່ທີມງານຕັດໄວ້ນີ້ນະ. ໄປ ໂອ້ ທຸກຄົນ ເບິ່ງມືມີນາ ປ້າ ພຸ້ນນະ ມືມີນາ ແດງໝົດເລີຍວ່າເຈັບ ມືບວມແນ່ນອນນີ້ນະ. ຕອນນີ້ໄດ້ຄົບ 300 ແລ້ວທຸກຄົນ ກຳລັງຂຸດເບ້ຍແຖມຢູ່. ເອົານ້ຳມາກິນກະໝົດທຸກຄົນເອີຍ ນ້ຳກະໝົດ. ເຂົ້າເຊົ້າມີຫຍັງຍັງບໍ່ໄດ້ກິນເຂົ້າເຊົ້າເທື່ອ. ຕອນນີ້ແມ່ນ 9 ໂມງເຄິ່ງແລ້ວປະເນາະ. 9 ໂມງປາຍ 9 ໂມງເຄິ່ງແລ້ວປານນີ້ທຸກຄົນ. ພາກັນອອກມາຕັ້ງແຕ່ 7 ໂມງເຊົ້າພຸ້ນນະ. ເຂົ້າເຊົ້າກະຫິວ ນ້ຳກະຫິວ. ຮູ້ສຶກວ່າຫິວເຂົ້າ ຮູ້ສຶກວ່າແບບບໍ່ມີແຮງເຮັດວຽກເລີຍທຸກຄົນ ເພາະວ່າບໍ່ໄດ້ກິນເຂົ້າເຊົ້າ. ຄືຈັ່ງຊິເປັນວິນນີ້ແຫຼະ ເລີຍຟ້າວຂຸດຊະ. ພໍດີຄົບ 300 ແຖມຈັກໜ້ອຍ ແລ້ວກະຊິພາກັນອອກໄປ ແຖມເພື່ອບາງທີເຮົາໄລ່ຜິດນັບຜິດອີກທຸກຄົນເນາະ. ດຽວກະບາດເວລາມາເຊາະມັນຍັງກະໄລ່ອີກຕື່ມເນາະ. ເອົາມາສ່ອງເອີ້ນກະໄລ່ອີກ. ໂອ້ຍ ຮ້ອນແທ້ວະ ທຸກຄົນເອີຍ. ຂຸດເບ້ຍຢາງບໍ່ແມ່ນງ່າຍເດ້ທຸກຄົນ ເພາະວ່າມັນຕົວນ້ອຍຕົວໃຫຍ່ມັນສັບມັນປົນກັນໄປເລີຍຫັ້ນນະ. ໂອ້ ເຈັບມືໝົດເລີຍ ດູທຸກຄົນ ແດງໝົດເລີຍ. ໝົດ ສາມ ປ້າ ໝົດແຮງເລີຍທຸກຄົນເອີຍ ໝົດແຮງເອົາແທ້ວ່າ. ຕົວນັ້ນຕາຍ ຕົວນັ້ນນະ ຕາດຳລະ. ຂຸດອີກຫວາ? ແຂນເດ້. ເອົາ ພໍລະ ພໍລະຫວາ? ແມ່ນ ຕົ້ນແຖມມານະ. ໂອ້ຍ ທຸກຄົນເອີຍ ກອງແຕ່ລະພຸ້ນ ແຕ່ລະບ່ອນລະບ່ອນນີ້ ພຸ້ນເດ້ 300 300 ປາຍໜ້ອຍໜຶ່ງ ວ່າເຂົາແຖມ. ດຽວຊິພາກັນອອກໄປກິນເຂົ້າກິນນ້ຳເນາະທຸກຄົນເອີຍ. ເມື່ອຍຮ້ອນແຮງຕອນນີ້ນະ ຮູ້ສຶກຊິບໍ່ໄຫວລະ ເພາະວ່າມັນເອົາທຸກຄົນເນາະ. ເອົາແທ້ເອົາວ່າ ຮ້ອນຈົນແບບບໍ່ເຫື່ອນີ້ນະ ສະໄປເລີຍທຸກຄົນ. ເມື່ອຍນະ ທັງເຮັດຈັ່ງເມື່ອຍຈົນແບບເຈັບອັນນີ້ໝົດທຸກຄົນ ເພາະວ່າມີນາງັດຂຶ້ນນະທຸກຄົນເນາະ ສຸດແຮງເນາະ. ມາຂຸດໄປຢ່າງນີ້ນະ ບໍ່ເຄີຍຂຸດຈັກເທື່ອທຸກຄົນເນາະ ມືນະຈົນເປັນປູມເລີຍ. ຕົ້ນຕານຂຸດຊ່ອຍກັນ ເມື່ອຍ. ເບິ່ງ ຖ້າເບິ່ງວ່າຊິຫໍ່ມາກອງແບບນີ້ຫຼືບໍ່ ປະໄວ້ນີ້ກ່ອນທຸກຄົນ ເພາະວ່າມັນເມື່ອຍແຮງຕອນນີ້ນະ ຢາກກິນເຂົ້າ ຢາກກິນນ້ຳ ນ້ຳເຮົາກໍໝົດແລ້ວຊີ້ນະ. ດຽວຖ້າໄປກິນເຂົ້າກິນນ້ຳມາຈັ່ງວ່າກັນໃໝ່ທຸກຄົນເນາະ ເພາະວ່າແມ່ໂຂນກັບພໍ່ສັກກັບປູ້ນ ໄປກິນຈຸກກິນຈາງພຸ້ນນະ. ຟ້າກໍມືດຄຶ້ມມາແລ້ວ ພວກມີນາ ມື້ນີ້ກໍເບິ່ງຊົງຄືຊິບໍ່ໄດ້ກຣີດທຸກຄົນ ບໍ່ຮູ້ວ່າໜ້າຢາງຊິແຫ້ງແລ້ວຫຼືຍັງ. ມາ ດຽວຊິອອກໄປແລ້ວທຸກຄົນ ພໍລະ. ດຽວຄລິບນີ້ຂໍຕົວລາໄປກ່ອນທຸກຄົນ ດຽວຖ້າຕິດຕາມຄລິບໜ້າທີ່ເຮົາຊິມາເຊາະທຸກຄົນເນາະ ມາເຊາະຮາກເຊົາເອີຍ ແລ້ວກໍດຽວເຮົາຊິຖ້າອີກເຈົ້າໜຶ່ງທຸກຄົນເນາະ ທີ່ມີນາບອກໄປວ່າ 700 ຕົ້ນ ດຽວເຂົາເຈົ້າຊິເອົາມາຂົນມັນເຂົ້າມາໄວ້ໃນບ້ານເນາະ ແລ້ວດຽວພວກມີນາກະມາເອົານີ້ ແລ້ວກໍດຽວເອົາລົດເຂົ້າໄປເອົາຂອງເຂົາເຈົ້າ ແລ້ວກໍເດີນທາງໄປເລີຍເນາະທຸກຄົນເນາະ. ມາ ດຽວໄວ້ເຈີກັນຄລິບໜ້າ ບາຍບາຍ ຝາກທຸກຄົນຕິດຕາມໄວ້ເດີ.